ນ ຂໍໂທດຫຼາຍໆ ກິນນັ້ນ ກິນມາຈັກປີແລ້ວ? ຢານີ້ຫວາ? ໂອ້ ມັນຫຼາຍປີແລ້ວເຈົ້າ. ກິນມາປະມານ 5-6 ປີ. 5-6 ປີ. ແບບອັນບໍ່ເຖິງຂັ້ນທີ່ວ່າອັນອີ່ສັງ ອັນເຂົາເອີ້ນວ່າຈັ່ງໃດ ເຖິງຂັ້ນແບບຈື່ຈຳຫຍັງໄດ້ ບໍ່ມີຕິ? ບໍ່. ກິນຫຼາຍ ຍອມຮັບວ່າກິນຫຼາຍ. ຫຼາຍສຸດປະມານເທົ່າໃດ? ຫຼາຍ ມື້ໜຶ່ງນີ້ໄປນຳໝູ່ກິນຫ້າຫົກອັນພຸ້ນໃດ໋ ຫ້າຫົກເມັດເນາະ. ຫ້າຫົກເມັດ. ແລະ ຄູ່ມື້ລະໄດ໋ ຕອນເຮັດວຽກຫັ້ນນະ. ວ່າ ໝູ່ເອົາມາໃຫ້ກິນນະ. ໂອ້ ລາວກໍຕັດສິນໃຈອັນໂທຫາເຈົ້າຫັ້ນ. ບໍ່ ອັນ ຂໍໂທດ ອັນຫ້າຫົກເມັດແລ້ວແບບມັນບໍ່ມີອາການແບບວ່າ ອັນອີ່ສັງເຂົາເອີ້ນວ່າມັນ ວ່າຈັ່ງໃດ ອັນແບບ ກິນເມີໆນີ້ຫວາ? ບໍ່ ບໍ່ເປັນເນາະ. ແຕ່ວ່າທໍລະມານຕົວເອງຊື່ນະ ບໍ່ໄດ້ຫຼັບໄດ້ນອນ. ຖືວ່າກິນອັນນັ້ນເຂົ້າໄປແລ້ວຕານີ້ປານໃສຢູ່ຕະຫຼອດ. ໂອ້ ເຮັດວຽກແລ້ວກໍມາກິນເຫຼົ້າແລ້ວ. ກິນຢາມາກິນເຫຼົ້າກິນເບຍ. ເຮຮາໄປນຳໝູ່ນະ. ຖືມ່ວນຕະຫຼອດບໍ່? ມ່ວນໄປນຳໝູ່ຕະຫຼອດ ມີແຕ່ຢາກຊຸມກັນ. ໂອ້ ຕະຫຼອດ ບໍ່ໄດ້ເລືອກ. ຖືວ່າກິນເຂົ້າໄປ ອັນແບບອາການກິນເປັນແນວໃດ? ອັນເວລາກິນເຂົ້າໄປ ກິນຢາຕົວນີ້ ເຈົ້າມີອາການປວດຮາກບໍ່? ນັ້ນ. ໂອ້ ກິນປະມານ 10-20 ນາທີ ເອົາແລ້ວ ປວດທ້ອງຂຶ້ນມາແລ້ວ. ກ່ຽວຂໍ້ທ້ອງນະ ແລ້ວຂ້ອຍກໍໂທຫາເຈົ້າ ໂອ້ ມັນບໍ່ຕາຍບໍ່ ຄືມາແທກ. ໄດ້ສອງມື້ສາມມື້ ຮາກຢູ່ສອງສາມມື້ເນາະ. ຮາກຢູ່ສອງສາມມື້. ກິນຢາອອກມາກໍຮາກມາທາງຊ້າຍ. ໂອ້ໂຫ ຂ້ອຍຊິຕາຍເນາະ ມາວິດ ແລ້ວຂ້ອຍກໍໂທຫາເຈົ້າ ໃຫ້ເຈົ້າກິນນ້ຳຫຼາຍໆ ຂ້ອຍກິນນ້ຳຕາມເຈົ້າ. ມາສາມມື້ມາໄຂ້ມາ ໄຂ້ມາກໍເລີ່ມ ຕອນແລກຂ້ອຍກິນສອງຄາບຕໍ່ມື້. ແຕ່ວ່າກິນສາມກິນບໍ່ໄດ້. ກິນໄດ້ແຕ່ສອງເທື່ອ. ກິນໄດ້ແຕ່ສອງເທື່ອ.